ລົດລາງຢູ່ເມືອງໄທຢູ່. ຄືມາຫຼາຍແທ້ ມີແຕ່ຕຶກສູງໆງາມໆ ພີ່ນ້ອງເອີຍ. ສະຫວັດດີທຸກຄົນທຸກທ່ານເດີຈ້າ FC. ໂອ້ໂຫ ທຸກຄົນ ມາພາພີ່ນ້ອງມາເບິ່ງປະເທດໄທເພິ່ນ ລົດຕິດທຸກຄົນ ລົດຕິດຄືຕິດເປັນແຖວເປັນແຖວເລີຍ. ຂະໜາດລົດຕິດຍັງສວຍງາມເລີຍທຸກຄົນ ຍອມຮັບວ່າຄົນໄທເນາະ ປະເທດໄທນີ້ເພິ່ນເປັນຄົນທີ່ມີລະບຽບວິໄນ ແລ້ວກະແບບວ່າມີມາລະຍາດສຸດໆເລີຍທຸກຄົນນີ້. ຂະໜາດລົດຕິດກະຕິດເປັນແຖວແບບສວຍງາມເລີຍທຸກຄົນ. ຊາວລາວບໍ່ເຄີຍເຫັນຢູ່ໃສມາກ່ອນເນາະ ແບບຂະໜາດລົດຕິດຍັງຕິດເປັນລະບຽບເປັນແຖວງາມເນາະ. ລົດຈັກກະຂັບຂີ່ເປັນລະບຽບເນາະ ເວລາລົດຕິດກະລົດຈັກ ຫຼືວ່າລົດມໍເຕີໄຊເນາະ ກະໄປຕາມຊ່ອງວ່າງເນາະ. ລົດໃຫຍ່ນີ້ຄືເປັນລະບຽບແຮງທຸກຄົນ. ປະເທດໄທແບບນີ້ບໍ ເພິ່ນເຮັດແບບນີ້ບໍເນາະ ປະເທດເພິ່ນຈັ່ງຈະເລີນກ້າວໜ້າເນາະ ເພິ່ນວ່າແບບວ່າກ້າວໜ້າກ້າວແບບກະໂດດເລີຍເນາະ. ແຕ່ ປໍ ຕຶກທຸກຄົນ ປໍ ສາວຜູ້ໄທໄດ້ເຂົ້າມາໃນເມືອງໃຫຍ່ເນາະ. ບໍ່ຢາກໃຫ້ສາວຜູ້ໄທຫຼົງຮັກເມືອງໄທໄດ້ຈັ່ງໃດທຸກຄົນ. ເບິ່ງຄວາມສວຍງາມ ຄວາມສີວິໄລເນາະ ຄວາມເປັນລະບຽບຮຽບຮ້ອຍຂອງຄົນໄທ. ໂຕ ຊຸມເຈົ້າເບິ່ງ ຊຸມເຈົ້າເບິ່ງ ມາເບິ່ງຊ່ອຍຂ້ອຍແດ່. ເມືອງໄທທຸກຄົນ ລົດຕິດ ຕິດເປັນແຖວສວຍງາມ ເປັນລະບຽບຮຽບຮ້ອຍອີ່ຫຼີທຸກຄົນ. ໂຕ ມີແຕ່ຕຶກທີ່ສວຍສົດງົດງາມເລີຍທຸກຄົນ ຕຶກສູງໆເລີຍ. ໂຕ ມີແຕ່ຕຶກ ມີແຕ່ຄອນໂດທຸກຄົນ. ໂອ້ ຊິນັບໄດ້ບໍ່ ຈັກຊັ້ນ ຈັກຊັ້ນ? ເພິ່ນເອົາເງິນມາແຕ່ໃສເດ້ ມາສ້າງນີ້ເນາະ. ສາວຜູ້ໄທລະງຶດຫຼາຍເນາະ ບໍ່ອາດແບບໄປຄິດເລີຍເນາະ. ປະເທດໄທເປັນປະເທດທີ່ລ່ຳລວຍທັງເງິນທອງ ຊັບສິນເງິນທອງ ແລ້ວກໍລ່ຳລວຍທັງນ້ຳໃຈເນາະ ຄົນໄທພີ່ນ້ອງ. ອັນນີ້ເວົ້າຈາກໃຈຈິງໆເດີ ບໍ່ໄດ້ເສແສງແກ້ງເວົ້າອີ່ຫຍັງເນາະ. ເພິ່ນລ່ຳລວຍທັງຈິດໃຈ ທັງນ້ຳໃຈເລີຍທຸກຄົນ. ບໍ່ໄດ້ລວຍແຕ່ຢ່າງດຽວເນາະ. ການພັດທະນາຂອງເພິ່ນສຸດຍອດເລີຍ. ປະເທດໄທເປັນປະເທດທີ່ເສັ້ນທາງນີ້ບໍ່ເຄີຍງຽບເຫງົາທຸກຄົນ ແມ້ຈະກາງເວັນ ຫຼື ກາງຄືນ. ປ້າ ສາວຜູ້ໄທອອນຊອນຫຼາຍທຸກຄົນ. ໂອ້ ຕຶກ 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 ປ້າ ສຸດຍອດອີ່ຫຼີ. ຖະໜົນຄົນເດີນທຸກຄົນ ເບິ່ງແດ່ ເປັນກະເບື້ອງຢ່າງດີເລີຍ. ໂອ້ຍ ສະອອນເດ້ ຢາກເອົາມືປູເຮືອນສາວຜູ້ໄທເດ້ເນາະ ກະເບື້ອງສວຍໆງາມໆ. ໂຕ ສາວຜູ້ໄທແບບຍອມຮັບເລີຍວ່າ ປະເທດໄທເພິ່ນລ່ຳລວຍອີ່ຫຼີທຸກຄົນ. ຂະໜາດທາງຄົນເດີນນີ້ຍັງປູກະເບື້ອງແບບສວຍງາມເລີຍ. ລາຄາບໍ່ແມ່ນ ຈັກຊິວ່າສ່ຳໃດເນາະທຸກຄົນ. ປະເທດໄທເປັນປະເທດທີ່ສຳຄັນຄືສະອາດສະອ້າງທຸກຄົນ. ເຖິງແມ້ວ່າຄົນຊິຫຼາຍສ່ຳໃດ ຄົນຊິຫຼາຍສ່ຳໃດ ຈຸດເດັ່ນທີ່ສຳຄັນທີ່ສຸດຄື ສະອາດ ບໍ່ມີຂີ້ຝຸ່ນ ຂະໜາດແບບວ່າຄົນເດີນ ທຸກຄົນເດີນທັງກາງວັນກາງຄືນ ຕະຫຼອດສາຍ ຕະຫຼອດ 24 ຊົ່ວໂມງ ເລີ່ມປິກໆເລີຍທຸກຄົນ. ສາວຜູ້ໄທເງືອດຫຼາຍ. ເຈົ້າເບິ່ງ ເຈົ້າເບິ່ງ ຍ່າງມາຕາມແຄມທາງກະໂລສວຍໆ ແລະ ຍັງມີຄວາມສະດວກສະບາຍອີກທຸກຄົນ. ຕູ້ ATM ບໍ່ວ່າຈະເປັນທະນາຄານໄທພານິດ ທະນາຄານ TTB ໂອ້ໂຫ ຄວາມແບບທັນສະໄໝ ສະດວກສະບາຍຂອງເມືອງໄທ ຂອງປະເທດໄທທຸກຄົນ. ວ້າ ເພິ່ນມີຫ້າມໄມ່ສູບບຸຫຼີ່ອີກທຸກຄົນ. ຢູ່ເມືອງໄທ ບໍ່ວ່າຊິຢູ່ໃສນີ້ ຄືມີປ້າຍຕິດບອກຕະຫຼອດເນາະ ຫ້າມສູບບຸຫຼີ່ ຖ້າຝ່າຝືນກໍປັບ 5,000 ບາດ. ໂອ້ໂຫ ພາທຸກຄົນມາເບິ່ງມຸມນີ້ອີກ. ປ້າ ນີ້ຄືພະລາມ 9 ທຸກຄົນ. ວ້າ ສຸດຍອດ ສວຍງາມອີ່ຫຼີ. ຈຸດນີ້ເນາະ ໃຜໆຜ່ານຂຶ້ນມາ ກໍອົດຖ່າຍຄລິບ ຖ່າຍຮູບໄວ້ບໍ່ໄດ້ທຸກຄົນ. ສວຍງາມແຮງອີ່ຫຼີ. ນີ້ທຸກຄົນ ເບິ່ງແດ່ ການຕໍ່ແຖວຂອງເພິ່ນ ໃນລະຫວ່າງເພິ່ນຕິດໄຟແດງທຸກຄົນ. ສວຍງາມອະລັງການອີ່ຫຼີ. ລົດລາງທຸກຄົນ ນັບບໍ່ຫວາດບໍ່ໄຫວ ຈັກຊິວ່າເປັນສິບເປັນລ້ານຄັນເນາະ ເປັນໝື່ນເປັນແສນເປັນພັນເປັນລ້ານຄັນທຸກຄົນ. ສວຍງາມ ປະເທດໄທ ທັງເປັນລະບຽບຮຽບຮ້ອຍ ທັງເບິ່ງແລ້ວແບບສົດຊື່ນງາມຕາທຸກຄົນ. ລົດລາງເພິ່ນຂັບໄປແບບເປັນລະບຽບຮຽບຮ້ອຍອີ່ຫຼີ. ເພິ່ນຊິ ເວລາເນາະ ລົດຈະລ້ຽວເຂົ້າເສັ້ນຖະໜົນໃຫຍ່ເນາະ ເພິ່ນກະໃຫ້ກຽດເນາະ ໃຫ້ກຽດໃຫ້ລົດຄົນທີ່ຈະລ້ຽວມາຖະໜົນໃຫຍ່ລ້ຽວເນາະ. ເວລາຄົນຈະເດີນຂ້າມທາງ ເພິ່ນກະຈອດທຸກຄົນ. ສຸດຍອດອີ່ຫຼີເມືອງໄທເນາະ. ແລ້ວກະທີ່ສາວຜູ້ໄທເຫັນ ແລ້ວກະແບບປະທັບໃຈທີ່ສຸດຄືແບບມໍເຕີໄຊເນາະ ເວລາເພິ່ນຂັບໄປນີ້ ຂັບ ຫຼືວ່າຈະແຊງ ຫຼືວ່າຈະຂັບໄປກ່ອນນີ້ ເພິ່ນຕ້ອງແບບ ຊິວ່າຈັ່ງໃດເນາະ ກົ້ມຫົວລົງຫັ້ນນະ ພະຍັກຫົວລົງ ຄືແບບວ່າຂອບຄຸນບໍເນາະ ຂອບຄຸນ ຫຼືວ່າແບບເພິ່ນໃຫ້ກຽດເຮົາໄປກ່ອນ ແລ້ວວ່າເພິ່ນຂອບຄຸນນະ. ປະເທດໄທ ສາວຜູ້ໄທໄດ້ເຫັນເຖິງແບບຄວາມໃຫ້ກຽດ ຫຼືວ່າຄວາມເປັນລະບຽບເຊິ່ງກັນແລະກັນ ສຸດຍອດອີ່ຫຼີ. ເພິ່ນມີມາລະຍາດ ຄວາມມີມາລະຍາດຂອງເພິ່ນນີ້ແບບຍົກໃຫ້ອັນດັບໜຶ່ງເລີຍທຸກຄົນ. ສາວຜູ້ໄທບໍ່ເຄີຍເຫັນມາກ່ອນເລີຍ. ເວລາສາວຜູ້ໄທແບບນັ່ງວິນມໍເຕີໄຊໄປຮັບນ້າສາວ ຫາເພື່ອນ ຫາເຂົາ ອ້າຍຕົ້ນ ບ່າວຕົ້ນບໍນີ້ເນາະ ແຕ່ວ່າເພິ່ນຊິແຊງນີ້ ເພິ່ນກະກົ້ມກ່ອນເນາະ ແບບວ່າຂອບຄຸນທີ່ເພິ່ນໃຫ້ກຽດໄປກ່ອນເນາະ. ອັນນີ້ສະແດງເຖິງຄວາມມີມາລະຍາດຂອງຄົນໄທ. ສາວຜູ້ໄທເຫັນແລ້ວກະຊາບຊຶ້ງໃຈອີ່ຫຼີ. ສາວຜູ້ໄທກະຄື ເຫັນແລ້ວສາວຜູ້ໄທກະຄືຈະເປັນແນວທາງຂອງສາວຜູ້ໄທເນາະ ຈະເອົາມາແບບວ່າມາເປັນ ຈະເອົາມາແບບປັບປ່ຽນຕົວເອງເນາະ ເອົາມາປັບປ່ຽນໃຫ້ມີມາລະຍາດຄືຄົນໄທເນາະ. ສາວຜູ້ໄທກະຊິພະຍາຍາມເອົາແນວທາງຂອງເພິ່ນເນາະ ເອົາຄວາມເປັນລະບຽບວິໄນ ແລ້ວກະມີມາລະຍາດຂອງເພິ່ນນີ້ເນາະ ມາ ປ່ຽນໃສ່ໂຕສາວຜູ້ໄທໃຫ້ໄດ້ເນາະ ແລ້ວກະສາວຜູ້ໄທກະກັບບ້ານໄປກະຊິໄດ້ສອນລູກສອນຫຼານເນາະ ສອນລູກໆຫຼານໆ ຍາດພີ່ນ້ອງເນາະ ໃຫ້ເບິ່ງໃຫ້ເປັນເໝືອນປະເທດໄທເນາະ. ວ້າ ຄົນເບິ່ງແດ່ ຄວາມເປັນລະບຽບຮຽບຮ້ອຍ ຂະໜາດລົດຕິດນະທຸກຄົນ ເປັນແຖວງາມຂະໜາດເລີຍ. ປ້າໂຕ ສາວຜູ້ໄທສະອອນງາມຕາ ເບິ່ງຍາມໃດກໍຄືບໍ່ເບື່ອ ຢືນເບິ່ງເບິດມື້ເບິດຄືນກໍໄດ້ເນາະ ແບບລົດຕິດຢູ່ເມືອງໄທນີ້ ແລ້ວກໍເຂົາເຈົ້າຂັບລົດນີ້ ປ້າ ແບບເປັນແຖວໄປເນາະ ລົດໃຫຍ່ລົດຍົນນີ້ ລົດມໍເຕີໄຊກໍຈະໄປຕາມວ່າງເນາະ ຂອງລົດຍົນເນາະ. ປ້າ ເພິ່ນຂັບຕາມເລນເລີຍທຸກຄົນ ແລະທີ່ສຳຄັນຄືຖະໜົນນີ້ມີສາມເລນ ສີ່ເລນ ຫ້າເລນກໍມີເນາະ. ສາວຜູ້ໄທໄດ້ເຄີຍໄປເຫັນຫຼາຍໆບ່ອນ. ປ້າ ຖະໜົນນີ້ແບບຄືຊິບໍ່ມີຍາມແບບເປັນຫຼຸມເປັນບໍ່ເພພັງນະ ຖະໜົນນີ້ເນາະ ແບບເຫຼື້ອມປິ້ງໆຕະຫຼອດເລີຍທຸກຄົນ. ວ້າ ຄວາມໃສ່ໃຈ ຄວາມມີມາດຕະຖານຂອງເມືອງໄທ ສຸດຍອດອີ່ຫຼີ. ພຸ້ນໆ ທຸກຄົນ ເບິ່ງແດ່ ພຸ້ນໆ ປ້າ ລົດຕິດ ໂອ້ຍ ສະທ້ອນແສງເນາະ. ເພິ່ນຈອດໄຟແດງ ລົດຕິດໄຟແດງເປັນແຖວ.